ຄຳຕາ, ມື້ເຊົ້ານີ້ແມ່ກູໄປຫາມຶງເຮັດຫຍັງ? ລາວມາຝາກກູບອກມຶງນີ້ລະ. ບອກກູເລື່ອງໃດເກາະ? ລາວວ່າຊ່ວງນີ້ມຶງຕິດເກມຫຼາຍ, ຮຽນໜັງສືກໍບໍ່ໄດ້ ແລ້ວກໍມັກຖຽງຄວາມພໍ່ແມ່, ພໍ່ແມ່ບອກເຮັດວຽກຫຍັງກໍບໍ່ເຮັດ. ບໍ່ນາ. ບໍ່ນາຈັ່ງໃດ, ແມ່ມຶງບອກກູເບິດລະ. ແລ້ວກໍຫຼິ້ນເກມຈົນເດິກ, ຕື່ນສວຍ, ບາງເທື່ອກໍໄປໂຮງຮຽນບໍ່ທັນ, ຕື່ນເຊົ້າມາກໍຈັບໂທລະສັບ ຫຼິ້ນເກມກ່ອນໝູ່ໂລດ. ບອກກິນເຂົ້າກໍຍາກ, ບອກອາບນ້ຳກໍຍາກ, ບອກອີ່ຫຍັງກໍວ່າເກມຕາຍກ່ອນ ຕາຍກ່ອນ, ແມ່ມຶງວ່ານະ. ໄປໂຮງຮຽນກໍບໍ່ຕັ້ງໃຈຮຽນ, ນາຍຄູເອົາວຽກບ້ານໃຫ້ກໍບໍ່ເຮັດ ບໍ່ແກ້, ພໍ່ແມ່ໃຫ້ວຽກຫຍັງກໍບໍ່ເຮັດ, ມີແຕ່ຖຽງ ມີແຕ່ຮ້າຍ ແລ້ວກໍຄຽດ. ເອົ້າເນາະ, ບອກວຽກ ບອກແຕ່ຍາມຫຼິ້ນເກມ. ເກມນະ ມັນມີຕະຫຼອດ, ເວລາວ່າງຈຶ່ງຫຼິ້ນ, ຫຼິ້ນພໍໃຫ້ມ່ວນ, ຢ່າຫຼິ້ນເກີນຂອບເຂດ. ຫຼິ້ນຈົນບໍ່ເຮັດບໍ່ກິນ, ບໍ່ຮ່ຳບໍ່ຮຽນຄືມຶງນີ້. ຈັກໜ້ອຍກໍຮຽນໜັງສືບໍ່ໄດ້, ຮຽນບໍ່ຈົບ, ໃຫຍ່ມາໝູ່ມຶງໄດ້ເຮັດວຽກເບິດ. ບາດມຶງກໍນອນຫຼິ້ນເກມຢູ່ເຮືອນ, ມຶງບໍ່ອາຍເຂົາຫວາ? ເບົາໄດ້ກໍເບົາແດ່ຫຼິ້ນເກມຫັ້ນ. ພໍ່ແມ່ບອກສອນກໍຟັງຄວາມເພິ່ນແດ່, ຢ່າຖຽງຄວາມເພິ່ນຫຼາຍ. ເພິ່ນເປັນພໍ່ແມ່ເຮົາ, ແນວໃດດີ ແນວໃດຖືກ ແນວໃດຜິດ ເພິ່ນຮູ້ກ່ອນເຮົາ. ເພິ່ນຢາກໃຫ້ເຮົາເປັນຄົນດຸໝັ່ນ, ເພິ່ນຈັ່ງບອກສອນແນວດີໆ. ເຂົ້າໃຈບໍ່ ກູບອກນີ້? ເຂົ້າໃຈຢູ່. ເຂົ້າໃຈໄດ້ປ່ຽນແປງໃນນິໄສແບບນີ້ນະ.